ສະບາຍດີຕອນເຊົ້ານະຄະ ວັນນີ້ກຳລັງຊິໄປກ່ຽວເຂົ້າ ກຳລັງກຽມເຄື່ອງມື ເອົາຈັກຕັດເອົາເນາະ. ມີສາມເຄື່ອງເນັ້ນໆ ນ້ຳມັນ. ວັນນີ້ພາລູກນ້ອງມາຕັດເຂົ້ານຳກັນເນາະ. ເອີຍ ສອງຄົນ ສອງເຄື່ອງ. ໂອ້ຍ ເມື່ອຍໆ ຫຼັງຈາກໃຊ້ເວລາ 30 ນາທີ ຕັດມາໄດ້ກາຍເຄິ່ງແຫຼະ ຂອງໄຮ່ໜຶ່ງ. ເມື່ອຍໆ ຈັກຊິເປັນຈັ່ງໃດບໍ່ຮູ້ນີ້ ຢ້ານຊິຖືກດ່າບໍ່ຈັກ. ນີ້ອ້າຍຫວຽດ ອ້າຍຫວຽດຕັດບໍ່ໄດ້ເລີຍນີ້. ມາສາມຄົນມື້ນີ້ ກັບຈັກສາມເຄື່ອງ. ແມ່ນພໍ່ບ້ານທອງ ຈະໄດ້ເມື່ອຍບໍ່? ຢູ່ຂອບມັນຕັດມັນຈະຍາກເວີຍ ແຈ້ ມັນຈະຄືຫຍ້າຫຼາຍ ມັນບໍ່ເຂົ້າ. ອາດຊິຍາກຢູ່ ເວລາເຮົາຊິມັດ ເຮົາຊິເກັບນີ້ ເມື່ອຍ ເມື່ອຍ. ຕັດ ຕັດ ເບິ່ງອ້າຍຫວຽດເພິ່ນຕັດນີ້ ພໍ່ບ້ານດອງ ເອີ ມາຫຍຸ້ງມາຍາເດີ ຢ້ານຖືກດ່າບໍ່ຈັກ. ເຂົ້າກຳລັງສຸກດີ ເຮັດງາມ. ບໍ່ເຂົ້າບໍ່? ນີ້ປີ້ງຊີ້ນແຊບໆ ບິວ່າ ເຮັດກິນເຮັດຢາກ ກິນເຂົ້າທ່ຽງ ປົ່ນໝາກຖົ່ວຕູກ ໃສ່ໝາກເຜັດລົງໄປ. ນີ້ ປົ່ນກັບກົບ ນີ້ໃສ່ ໃສ່ຕູດ. ນີ້ໜັງຄວາຍ. ສຸກແລ້ວນະ ຢ່າຊິຊີມຫຼາຍ. ເດີ ມາເດີ ກິນເຂົ້າເດີ. ສີຄຳ ດຽວ ນີ້ປົ່ນໝາກຖົ່ວ ປີ້ງຊີ້ນ ອັນແກງເຫັດ. ກິນໄດ້ ໃຫ້ຕັດຄົນລະຫ້າໄຮ່ຈຶ່ງເມືອ ກໍໄດ້ບໍ່ຮອດ ບໍ່ເມືອໄດ້. ຫຼັງຈາກທີ່ຕັດແລ້ວ ແຕ່ລະໄຮ່ກໍເປັນຈັ່ງຊີ້ເດີ ມັນກໍຢູ່ແບບມະຍຸມະຍະ ເພາະວ່າບໍ່ໄດ້ເອົາມືຈັບ ຍັງຫຼາຍເຕີບ ເຮົາກໍມາກ່ຽວມາຕັດມືດຽວ ພຸ້ນຮອດຈ້ຳຮົ້ວພຸ້ນແຫຼະ. ຜົນງານຫຼັງຈາກຕັດໄດ້ມື້ໜຶ່ງ ເປັນຈັ່ງຊີ້ແຫຼະ. ນີ້ຄືກອງເຂົ້າ ບໍ່ແມ່ນກອງເຟືອງນະ. ໂອ້ ແດດເປັນແດດ ປະເທດລາວນີ້ຈັກໄດ້ໝອກຮ້ອນມາແຕ່ໃສ. ເດັດ ນ້ອງຊາຍ ມາແລງອ້າຍຊິພາໄປກິນຕຳໝີ່ນີ້. ແນວນີ້ຕິ ສາວຈຶ່ງມັກ ນຶກວ່າຈີບສາວບໍ່ຕິດອີກ. ໂອ້ ແດດເປັນໄຟ.